ສະຕາຕາກແລ້ວຮຽບຮ້ອຍເນາະ ນີ້ ໃສ່ແມ່ສາວໄວ້ຢູ່ສວນທຸກຄົນນີ້ນະ. ນີ້ກໍຊີ້ນຫ່ອນເນາະທຸກຄົນນີ້ ນີ້ ແມງຫ່ອນ. ສະຕາເຮັດແລ້ວເລີຍເນາະທຸກຄົນ ຊີ້ນຫຼອດນີ້. ສະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ສະຕາຕື່ນແຕ່ເຊົ້າມາກະມັນພີ່ນ້ອງ ບ່າວຮຽງມາແຕ່ປ່າໄດໝູ່ບ້ານເນາະ ສະຕາມາຮອດບ້ານມື້ນີ້ເນາະ ສະຕາມາແຕ່ໄທແລ້ວພີ່ນ້ອງ ຮອດບ້ານແລ້ວ ຮອດມື້ຄືນນີ້ທຸກຄົນ ຮອດຕອນຄ່ຳເນາະ ສະຕາມາແຕ່ກຸງເທບຮອດຄ່ຳຮອດຄືນນີ້ ລົງມາກໍໄດ້ກິນໝູປ່າ ໄດ້ກິນຫຼາຍຢ່າງອີກ ບ່າວຮຽງໝານເນາະທຸກຄົນ ສະຕາກໍຊິມາເຮັດຊີ້ນຫຼອດນີ້ເດ້ ມາຮອດ ສະຕາກຳລັງຊິຮ້ອຍເນາະ ມາ ມາ ຮ້ອຍຊີ້ນຫຼອດ ເຮັດຊີ້ນຫຼອດ ກົດ ປ້າ ແມງຫ່ອນ ບ່າວຮຽງກໍໄດ້ເດີທຸກຄົນເນາະ ໂຕບັກໃຫຍ່ມັນນີ້ ສະຕາລົງມາແຕ່ກຸງເທບກໍມີອາຫານດີເລີຍທຸກຄົນ ໂຕອັນນີ້ແມງຫ່ອນທຸກຄົນເນາະ ໂຕນີ້ ສອງໂຕເດ້ນີ້ທຸກຄົນເນາະ ບ່າວຮຽງໝານເນາະ ແມງຫ່ອນນີ້ເນາະ ສະຕາກຳລັງຊິເຮັດກິນນີ້ ນີ້ ສະຕາມາຮອດຄ່ຳມື້ຄືນນີ້ທຸກຄົນເອີຍ ເລີຍບໍ່ໄດ້ອັດຄລິບບອກພີ່ນ້ອງເນາະ ມັນບໍ່ສະດວກຖ່າຍ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງການເດີນທາງເນາະ ສະຕາກໍມາຮອດຄ່ຳແລ້ວຄືນນີ້ ມາຮອດໄດ້ຍິນຂ່າວວ່າບ່າວຮຽງໝານເນາະ ໂອ້ ໂຊກດີເລີຍທຸກຄົນເອີຍ ເຮັດຊີ້ນຫຼອດນີ້ທຸກຄົນ ເຮັດຊີ້ນຫຼອດໝູປ່າ ບ່າວຮຽງໝານ 70 ໂລເລີຍທຸກຄົນເນາະ. ໃຊ່ແມ່ນຫຍັງ ຖືກເລກເນາະ ເພິ່ນກໍບອກຂ້ອຍຢູ່ ເຈົ້າບໍ່ໄດ້ຊື້ວ່າ ຊື້ເລກໝູ ເພິ່ນວ່າ ຂ້ອຍເອົາແຕ່ເສືອຂ້ອຍຫັ້ນ. ບໍ່ ເຂົາຈະເກົ້າລອກ ໃຜ ອາເບີດແຫຼະ ເພາະກ່ຽວເຂົາໄດ້ເກົ້າລອກ ເພິ່ນວ່າມື້ນີ້ແລ້ວຊິ ມື້ແລງແລ້ວຊິເຂົ້າໄປຫາຄົນ ເພິ່ນວ່າມື້ນີ້ແລ້ວ ເພິ່ນວ່າ ໂທຫາລາວບໍ່? ເອີ ໂທຫາລາວອີ່ຫຼີ ໂທຫາລາວ ຖ້າເຂົາຊິຊື້ ບໍ່? ຖ້າໃຜລະ ລູກເອົາແຕງບໍ່? ຖ້າຄົນເອົາຂ້າມໃຫ້ຫັ້ນເດ້. ເອີ ຄິດຮອດ FC ທຸກຄົນຢູ່ຝັ່ງໄທເດ້ ມາກິນໝູປ່ານຳກັນ ຈັກໜ້ອຍມັນແຫ້ງນີ້ ຟ້າວມາເດ້ທຸກຄົນ ກິນຊີ້ນໝູປ່າ. ສາວດາກໍມີແຜນວ່າຊິຂຶ້ນປ່ານຳບ່າວຮຽງທຸກຄົນເລີຍ. ຈັ່ງໃດທຸກຄົນວ່າແນວໃດເນາະ? ຄັນສາວດາຂຶ້ນປ່າມັນຊິເປັນຈັ່ງໃດ? ສາວດາເຮັດແລ້ວເລີຍເນາະທຸກຄົນ ຊີ້ນຫຼອດນີ້ ຊີ້ນຫຼອດໝູປ່ານີ້ ບ່າວຮຽງໝານເນາະນີ້ ໝານທຸກຄົນ. ນີ້ກໍຊີ້ນຫ່ອນເນາະທຸກຄົນນີ້ ນີ້ ແມງຫ່ອນ. ບ່າວຮຽງກໍໝານຄັກໝານແນ່ເນາະ ໝານເທິງຫ່ອນ ໝານເທິງໝູປ່າ. ນີ້ ລາບ ຂ້ອຍວ່າລາບໃຫ້ເຂົາກິນ ກ່ຽວເຂົ້າມາວ່າ ອັນນີ້ອີ່ຫ່ອນເນາະທຸກຄົນ ບ່າວຮຽງໝານອີ່ຫຼີຮອບນີ້ເນາະ ເທິງໝູເທິງອີ່ຫ່ອນສອງສາມໂຕພຸ້ນ ພຸ້ນເນາະ ໂຕບັກໃຫຍ່ເລີຍ. ໝານອີ່ຫຼີບ່າວຮຽງ ລົງມາແຕ່ກຸງເທບໄດ້ກິນອາຫານດີນີ້ທຸກຄົນນີ້ ເທິງຫ່ອນເນາະ ເທິງຫ່ອນນີ້ ເທິງໝູປ່າ ໝານແຮງ ຕາກຊີ້ນຫຼອດກ່ອນພີ່ນ້ອງ. ຫີນກໍມັນດຳເນາະ ຍ່າງຫຼາຍເທື່ອແລ້ວມັນດຳ ລ້າງກ່ອນ. ສາວດາຕາກໄວ້ສວນເນາະ ສາວດາເອົາລົງມາຫ້ອຍໃສ່ໄມ້ນີ້ ເພາະວ່າມັນກໍຄືຊິແດດມື້ນີ້ ສາວດາຕາກໄວ້ເນາະ ນີ້ ເອົາໃສ່ໄມ້ຕາກໄວ້ຢູ່ສວນທຸກຄົນ. ສາວດາບໍ່ໄດ້ເອົາເຕົາຖ່ານຍ່າງເນາະ ສາວດາເຮັດໃສ່ໄມ້ເລີຍ ນີ້ ເຮັດໃສ່ໄມ້ຊາວຕາກຢູ່ສວນພຸ້ນ ມັນຈັ່ງບໍ່ຍາກໝູໝາເປັດໄກ່ເນາະທຸກຄົນ. ນີ້ ຫອມໆ ທຸກຄົນ ໝູປ່າເນາະ. ເຕັມໄມ້ເລີຍເນາະ ສາດາເຫັນ. ນີ້ ສາດາຕາກແລ້ວຮຽບຮ້ອຍເນາະ ນີ້ ໃສ່ແມ່ສາວໄວ້ຢູ່ສວນທຸກຄົນນີ້ນະ. ມັນແຫ້ງກໍມາກິນນຳກັນເດີທຸກຄົນເດີ. ນີ້ ສາດາຕາກໄວ້ຢູ່ໄມ້ເນາະ ຢູ່ໄມ້ສາວພີ້ ຢູ່ສວນ. ເອົາ ຕອນນີ້ກໍສາດາຮຽບຮ້ອຍແລ້ວເນາະ ຕາກຊີ້ນຫຼອດໝູ. ສາດາຊິຂຶ້ນໄປຫາລ້າງຖ້ວຍລ້າງບ່ວງກ່ອນທຸກຄົນບັດນີ້. ສຳລັບຊີ້ນຫຼອດໝູນີ້ ສາດາຕາກໄວ້ແລ້ວໆ ຮຽບຮ້ອຍເນາະ ຢູ່ສວນ. ສາດາກໍຊິຂຶ້ນໄປລ້າງຖ້ວຍລ້າງບ່ວງ ເຮັດວຽກເຮືອນ ຫາອາບນ້ຳກິນເຂົ້າຕໍ່ເນາະ ບັດນີ້ເນາະ. ນີ້ ບ່າວຮຽງໝານແຮງອີ່ຫຼີທຸກຄົນ ຊຸດນີ້ເນາະ ໝິ່ນແມງຮອນກໍໄດ້ສອງໂຕບັກໃຫຍ່ ໝູກໍໄດ້ຫຼາຍໂລເນາະ ຫຼາຍຮ້ອຍໂລ ໝູໂຕໃຫຍ່ນີ້ທຸກຄົນ. ສາດາຊິຂຶ້ນໄປລ້າງຖ້ວຍລ້າງບ່ວງ ເຮັດກິນ ກິນເຂົ້າ ອາບນ້ຳກ່ອນເດີທຸກຄົນ ບັດນີ້ ໄປ. ມາທຸກຄົນ ກິນເຂົ້າເຊົ້ານຳກັນມື້ນີ້ ກິນປີ້ງໝູປ່າຄືເກົ່າ. ນີ້ ແນວໝານໝູປ່າກໍກິນໝູປ່າ. ເອົາຫຍັບອອກມານະຄະ. ນີ້ ແຊບໆ ເລີຍເນາະ ປີ້ງໝູປ່າ ປີ້ງໝູປ່າທຸກຄົນ ແຊບໆ ນຳກັນມື້ນີ້. ໄປຢູ່ໄທຫຼາຍມື້ເນາະ ເກືອບໃຈຂາດ ຢາກມາບ້ານ. ກິນເຂົ້າເດີ ມາເດີ ກິນເຂົ້າເດີພີ່ນ້ອງເອີຍ ກິນໝູປ່າເດີ. ຖ່າຍວຽກເຍີະໆ ແດ່ວ່າ ຊິລົງໃຫ້ຊິຕາຈິງ. ໜັງກອບທຸກຄົນ ໜັງກອບ. ໂອລ້ຽງກໍບໍ່ໄດ້ໃສ່ເສື້ອຜ້າ ຄືຄົນຜີບ້ານີ້ທຸກຄົນເອີຍ. ໜັງໃສ່ຫຼາຍ ເຮົາກໍບໍ່ໄດ້ໃສ່ຄືກັນນະ. ບໍ່ໃສ່ຫຼາຍ ມີແຕ່ແນວໂຮມ. ໜັງໃສ່ຫຼາຍ ມີແຕ່ແນວໂຮມເນາະ. ໄອ້ຍ່າກັບໃບຄຳຫຼາບເດ້ ມື້ນີ້ກໍຖ້າໄປປ່ານຳກັນກັບບ່າວຮຽງອີກ. ພຸ້ນ ນ້ອງຊາຍຫຼ້ານີ້ ຈັກຊິວ່າບ້າ ຈັກຊິວ່າຄົນດີ ທຸກຄົນ ເຄິ່ງໆ ກາງໆ ນີ້. ບໍ່ເຕັມຮ້ອຍປານໃດ. ຜູ້ນີ້ ນ້ອງຊາຍຫຼ້າບ່າວຮຽງ. ໄປແລ້ວບາດນີ້ ໄປແລ້ວທຸກຄົນ ໄປແລ້ວ. ຢືມຕົວເຊົ້າ ບໍ່ຢາກໃຫ້ ໃຫ້ແລ້ວເນາະ. ບໍ່ຢາກພ້ອມເດີ ຕົວເຊົ້າ. ແຊບໆ ມາ ແມ່ນໜຶ່ງດອກ ລົດເຮົາມັນເຄີຍມາເລີຍ. ອັນນີ້ແຖມມັນກໍຊ່ວຍເນາະ ບໍ່ເລີຍ. ໄປບ້ານໜອງແສງ ຈັກບໍ່ເຄີຍເຂົ້າໄປຈັກເທື່ອ. ໜອງແສງ ບ້ານເພິ່ນແມ່ກະໄປເອົາເມຍຫັ້ນ ບ້ານເຮົາ. ເຂົ້າພາຍປູຈານເບິດແລ້ວຫວາ? ປູສອງພາຍ. ບ້ານທີ່ຄອງ ໃຕ້ຄອງ. ພາຍກົກສັງໄງວ່າເບິດໄຮ່. ຢາກຊິຕົບເຂົ້າລົມໄດ້ຢາກ. ວັດຜູ້ເກີດເຂົ້າເທື່ອ.